ພໍ່ແມ່ພີ່ນ້ອງຄົນໃດເຫັນຄລິບນີ້ ພາບນີ້ ເວລານີ້ ຍໍມືອະທິຖານຈິດເອົາບຸນນຳຂ້ອຍເດີ ສາທຸເດີ. ມື້ນີ້ວັນສິນ ແຮມ 14 ຄ່ຳ ເດືອນ 1 ລາວ ວັນສິນໃຫຍ່ເດີ ມື້ນີ້ ສາທຸ. ຜູ້ຂ້າສ້າງນ້ຳທຳບຸນໃນມື້ນີ້ ວັນນີ້ ຜູ້ຂ້າຂໍອຸທິດສ່ວນບຸນສ່ວນກຸສົນ ທີ່ຜູ້ຂ້າສ້າງ ຜູ້ຂ້າທຳໃນມື້ນີ້ ວັນນີ້ ໃຫ້ແກ່ຕົວຂ້າພະເຈົ້າເອງທີ່ຍັງມີຊີວິດຢູ່. ຂໍໃຫ້ຜົນບຸນນີ້ຈົ່ງກັບຄືນມາຄ້ຳຕົວຜູ້ຂ້າເດີ ສາທຸ. ໃຫ້ຜູ້ຂ້າຫາຍເຄາະຫາຍເຂັນ ຫາຍກຳຫາຍເວນ ຫາຍທຸກສິ່ງທຸກຢ່າງທີ່ເຮັດໃຫ້ຜູ້ຂ້າທຸກມົກທຸກໃຈ ເຮັດໃຫ້ຕົວຜູ້ຂ້າບໍ່ມີຄວາມສຸກ ເຮັດໃຫ້ຜູ້ຂ້າລຳບາກມົກລຳບາກໃຈ ເຮັດໃຫ້ຜູ້ຂ້າຕ້ອງມີນ້ຳຫູນ້ຳຕາ. ຜູ້ຂ້າຂໍອຸທິດບຸນກຸສົນນີ້ໃຫ້ກັບມາຄ້ຳຕົວຜູ້ຂ້າ ແລະ ຄົນທີ່ຜູ້ຂ້າຮັກ ພໍ່ແມ່ພີ່ນ້ອງທຸກຄົນທີ່ເຫັນຄລິບນີ້ ພາບນີ້ ທຸກຄົນໃນລູກຂອງຜູ້ຂ້າ ໃຫ້ມີແຕ່ຄວາມສຸກ ຄວາມສຸກເດີ ສາທຸ.